ພະເຈົ້າມາຄິດວ່າ ເປັນຫຍັງບາງຄົນມີເງິນຫຼາຍໆເນາະ ມີຮ້ານແມ່ນບໍ່ ແຕ່ເຂົາເຈົ້າກະຕ້ອງໄດ້ເຝົ້າຮ້ານຕະຫຼອດໄປເລີຍ ເພາະວ່າ ໜຶ່ງມາ ເຂົາເຈົ້າຢ້ານລູກນ້ອງລັກເງິນເນາະ ອັນນະ ສອງມາ ເງິນເດືອນໜ້ອຍ ເຂົາອອກເອງຫັ້ນນະ ແລ້ວເຈົ້າຂອງຮ້ານກໍຕ້ອງໄດ້ເຝົ້າຮ້ານຫັ້ນນະ. ຄັນສົມມຸດວ່າໃຫ້ເຂົາຫຼາຍ ເຂົາອາດຈະຢູ່ນຳເຮົາຢູ່ ແຕ່ວ່າເຈົ້າຂອງຮ້ານເຂົາເຈົ້າກໍບໍ່ວາງໃຈເນາະ ຊິໃຫ້ລູກນ້ອງມາເຝົ້າຮ້ານໃຫ້ແລ້ວ ຢ້ານເຄື່ອງເສຍ ຢ້ານເຂົາລັກຊີ້ນະ. ກໍເລີຍເປັນທີ່ມາຂອງເຈົ້າຂອງຮ້ານ ຮ້ານໃຫຍ່ໆ ເຖິງແມ່ນລວຍສ່ຳໃດ ກໍຍັງເປັນຫ່ວງຮ້ານນະ ປະຮ້ານບໍ່ໄດ້ຫັ້ນນະ. ເພາະວ່າເຂົາເຈົ້າໄວ້ໃຈລູກນ້ອງບໍ່ໄດ້ຫັ້ນນະ ເຂົາເຈົ້າກໍເລີຍຕ້ອງໄດ້ເຝົ້າຮ້ານຕະຫຼອດຈົນຮອດເຖົ້າໆເນາະ ຫັ້ນນະ.